ມື້ນີ້ມົນຈະພາໄປທ່ຽວທາງບໍລິຄຳໄຊ. ຕອນນີ້ກຳລັງຈະເດີນທາງ, ອາກາດດີໆ, ຈະພາໄປສັກກາລະບູຊາສະຖານທີ່ສັກສິດຢູ່ທີ່ປາກກະດິງເນາະ. ຄືເຈົ້າໂຕ່ງປາກກະດິງເປັນສະຖານທີ່ໜຶ່ງທີ່ຂ້າພະເຈົ້ານັບຖື ແລະກະສັດທາສຸດໆເລີຍເນາະ. ຕອນນີ້ກຳລັງອອກເດີນທາງ, ຂີ່ລົດຈາກນະຄອນຫຼວງໄປກໍບໍ່ໄກທຸກຄົນ, ປະມານ 2 ຊົ່ວໂມງປາຍ ຫາ 3 ຊົ່ວໂມງນີ້ແຫຼະ. ທາງກະໂອເຄເດ້ ມັນສະດວກສະບາຍແລ້ວນະ. ຈຸດປະສົງໄປໃນເທື່ອນີ້ນະ ໜຶ່ງ ໄປວຽກສ່ວນໂຕເນາະ, ສອງ ໄປຢາມເອື້ອຍ ແລະ ອັນຫຼັກໆທີສາມກໍຄື ໄປກາບພະເຈົ້າໃຫຍ່ທີ່ພະບາດໂພນສັນເດ່ ແລ້ວກະໄປສັກກາລະເຈົ້າໂຕ່ງແດ່ ຢູ່ທີ່ຂົວປາກກະດິງເນາະ. ເພາະວ່າຂ້າພະເຈົ້າຫັ້ນສັດທາເຈົ້າໂຕ່ງຫຼາຍ, ເຄີຍອະທິຖານໄວ້ວ່າມື້ໜຶ່ງຈະຕ້ອງໄດ້ໄປກາບເພິ່ນຫັ້ນນະ. ໃນການເດີນທາງຂອງຂ້າພະເຈົ້າກໍຊິປະມານນີ້ເນາະ, ຂີ່ລົດໄປ ແລ້ວກໍໄປແວ່ຊື້ອັນສົ້ມປາຢູ່ບ້ານນ້ຳໂລດເດີທຸກຄົນ. ຜູ້ໃດມາແຖວນີ້ນະ ຕ້ອງໄດ້ແວ່ຊື້ສົ້ມປາ ແລ້ວກໍມີປາແຫ້ງ ປາແກ້ວເນາະ ຫຼາຍໆຢ່າງເດ້. ຍອມຮັບເດີ ເປັນເມນູປະຈຳທ້ອງຖິ່ນເລີຍເນາະ. ຢູ່ບ້ານນ້ຳໂລ ຈະມີສົ້ມປາໂດ ແລ້ວກະສົ້ມປາຕ່ອນ ແລ້ວກະຈະມີສົ້ມອັນປາຕອງເນາະ. ຊິພາທຸກຄົນໄປຊີມ. ອັນນີ້ພວງໜຶ່ງ 20,000 ກີບເນາະ, ສາມພວງ 50,000 ກີບເງິນລາວ. ຖ້າເປັນເງິນໄທ ມົນກໍບໍ່ແນ່ໃຈວ່າມັນຊິປະມານເທົ່າໃດເນາະ, ບໍ່ຮອດ 100 ບາດວ່າຊັ້ນຊະ. ເປັນຂອງຕ້ອນຂອງຝາກທຸກຄົນ, ຜູ້ໃດມາກໍຕ້ອງຊື້ມາເປັນຂອງຕ້ອນຂອງຝາກ ເມືອຝາກພີ່ນ້ອງຢູ່ທາງນະຄອນຫຼວງ. ນັ້ນແຫຼະ ເພິ່ນຂາຍເນາະ, ຮ້ານຈະລຽງໆກັນຫຼາຍເດ້, ຕິດກັນກັບແຄມຂອງລະເດ້ ຮ້ານນັ້ນນະ. ສະອອນໄດ້ປາເພິ່ນໂຕບັກໃຫຍ່ໜຶ່ງ, ເປັນຕາແຊບວ່າແທ້ວ່າ. ກໍບໍ່ໄດ້ແພງເດ້ຫັ້ນ, ຂ້າພະເຈົ້າຖາມກໍມີແຕ່ເທົ່າໃດໜຶ່ງນັ້ນນະ, ໂຕໜຶ່ງ 50-60 ພັນໜຶ່ງ. ອັນນີ້ແກະສົ້ມເພິ່ນມາຊີມ. ແມ່ຄ້າແຊບບໍ່? ບໍ່ແຊບບໍ່ຊື້ໃດ໋, ເວົ້າຫຍອກແມ່ຄ້າ. ແມ່ຄ້າກໍຍິ້ມຢູ່. ເພິ່ນວ່າບໍ່ແຊບກໍບໍ່ຊື້ກໍບໍ່ເປັນຫຍັງ ເພິ່ນວ່າ. ແຕ່ວ່າຍອມຮັບເດີ ສົ້ມບ້ານນີ້ນະ ລາຄາບໍ່ຕົກ, ຝີມືກໍບໍ່ຕົກອີກ, ບໍ່ແພງ ແລ້ວກໍແຊບທຸກຄົນ. ຂ້າພະເຈົ້າຊີມແລ້ວຈົນຊິເບິດຫໍ່ໜຶ່ງເດ້ຫັ້ນ, ຊີມມັນ. ເຈົ້າຂອງຮ້ານກໍຊິວ່າ ຊີມບໍ່ ຫຼືວ່າກິນເນາະນີ້. ອັນນີ້ປາແກ້ວ ຖົງລະ 100,000 ກີບ. ເດ ຊິພາທຸກຄົນເລາະເບິ່ງ ເປັນຕາແຊບ ຕາແຊບເດ້. ແຕ່ລະຮ້ານ ແຕ່ລະຮ້ານຍ້າຍກັນ, ປາເຄັມກໍມີ ປາແຫ້ງກໍມີ ປາຈາວກໍມີ ປາສົ້ມຕ່ອນກໍມີທຸກຄົນເດ້. ຮ້ານເຂົາເຈົ້າຫຼາຍໃດ໋ ຮຽງໆກັນ ແຕ່ວ່າແບບໄດ້ຂາຍດີກໍ ຄົນນະບໍ່ໄດ້ຂາດເລີຍເດ້ທຸກຄົນ. ຜູ້ໃດກາຍໄປກາຍມາກໍມາແວ່ຊື້ເດ້, ຂຶ້ນເໜືອລົງໃຕ້ກໍມາແວ່ເນາະ. ຫຼັງຈາກນັ້ນເຮົາໄດ້ແລ້ວ ເຮົາກໍຊິເດີນທາງຕໍ່ເນາະທຸກຄົນ. ບັດນີ້ເຮົາເດີນທາງມາຮອດຂົວມິດຕະພາບແຫ່ງທີ 5 ແລ້ວເນາະ ຢູ່ປາກຊັນ. ຫາກໍເປີດໃຊ້ບໍລິການໃນຫວ່າງໜຶ່ງຫັ້ນເນາະ. ຂ້າພະເຈົ້າຮອດວົງວຽນທີ່ຈະໄປຂົວລະ, ຊິພາທຸກຄົນນັ້ນເຂົ້າໄປຊົມຢູ່ໜ້າດ່ານຂົວມິດຕະພາບໜ້ອຍໜຶ່ງ. ກໍຊິເປັນຈັ່ງຊີ້ສະຖານທີ່ເນາະ, ຄົນກໍບໍ່ຫຼາຍປານໃດ ເພາະວ່າເພິ່ນຫາກໍເປີດ. ຮ້ານຄ້າຮ້ານຂາຍກໍຍັງບໍ່ຫຼາຍເທື່ອເນາະ. ນີ້ຂ້າພະເຈົ້າຂີ່ລົດເຂົ້າມາເບິ່ງສຳຫຼວດ ກໍຊິປະມານນີ້ເນາະ. ຢູ່ບ່ອນຂາຍ ບ່ອນເຮັດໜັງສືຜ່ານແດນ ກະຊິປະມານນີ້. ແລ້ວຂ້າພະເຈົ້າກໍອອກມາ ຫຼັງຈາກນັ້ນກະຂີ່ລົດໃຫຍ່ໄປນຳເອື້ອຍກັບອ້າຍຂ້າພະເຈົ້າເນາະ. ເພິ່ນວ່າເພິ່ນໄປນຳແດ່ ເພິ່ນຢາກໄປສັກກາລະບູຊາເຈົ້າໂຕ່ງປາກກະດິງນຳ ເພິ່ນກໍເລີຍຂັນອາສາພາໄປເນາະ ເອົາລົດໃຫຍ່ໄປ. ເຮົາກໍມາຈາກປາກຊັນມາປະມານ 30 ນາທີແຫຼະ ຮອດຂົວປາກກະດິງ ກະບໍ່ໄກແຮງ. ປະມານນີ້ ອີກຈັກໜ້ອຍກະຮອດລະ ກະບໍ່ໄດ້ໄກເດ້ທຸກຄົນ ຈາກປາກຊັນມາເດ້. ອັນນີ້ຄືສະຖານທີ່ສັກສິດທີ່ຂ້າພະເຈົ້ານັບຖື ແລ້ວກະຕັ້ງໃຈໄວ້ວ່າຈະມາກາບເນາະ. ມື້ນີ້ສົມດັ່ງປາດຖະໜາ ສົມດັ່ງຕັ້ງໃຈໄວ້ທຸກປະການເລີຍ ມີຄວາມປື້ມໃຈຫຼາຍເນາະ. ຈະປະມານນີ້ເນາະ ເດ້ ສະຖານທີ່. ຢ່າລືມເດີທຸກຄົນ ຜູ້ໃດໄດ້ກາຍໄປກາຍມາທາງວຽງຈັນເນາະ ໄປຫາທາງໃຕ້ ແລ້ວຢ່າລືມໄປກາບປູ່ເຈົ້າໂຕ່ງ ເມືອງປາກກະດິງເດີທຸກຄົນ ຢູ່ຂົວປາກກະດິງ. ຫຼັງຈາກນັ້ນແລ້ວກະເດີນທາງກັບບ້ານ.